ປັນເຮືອນແບບດັ້ງເດີມເລີຍເນາະ ນີ້ ງາມໆໆ ແຕ່ງອາຫານ ອັນນີ້ ເອົາ ສະບາຍດີ FC ທຸກໆຄົນເດີເນາະ ຍິນດີເຂົ້າສູ່ຊ່ອງ FF ວິຖີໄທບ້ານມື້ນີ້. ເອົາ ມື້ນີ້ເຮົາມີໂອກາດມາເມືອງສະໝວຍອີກເທື່ອໜຶ່ງເດີເນາະ ມາເມືອງສະໝວຍ ແຂວງສາລະວັນ. ດຽວມື້ນີ້ເນາະ ເຮົາຈະເຂົ້າໄປອີກໝູ່ບ້ານໜຶ່ງ ຊຶ່ງເປັນໝູ່ບ້ານຊົນເຜົ່າກະໂດໄດ໋ມື້ນີ້ເນາະ. ນີ້ແຫຼະເສັ້ນທາງລຽບຮ່ອມພູເຂົາເນາະ ເປັນໝູ່ບ້ານແມວເນາະ ບ້ານແມວ. ແລະມື້ນີ້ເຮົາມາກັບທີມງານຄືເກົ່າເດີເນາະ ທີມງານຊົນນະບົດເຮົານີ້ ມາກັບທີມງານມື້ນີ້ຄົບທີມເລີຍເນາະ. ໂອ້ ມື້ນີ້ທຳມະຊາດຄັກເລີຍ ບັນຍາກາດຍາມເຊົ້າເດີນີ້. ເອົາ ມື້ນີ້ນີ້ແຫຼະເສັ້ນທາງ ຊ່ວງນີ້ກໍຝົນເລີ່ມຢຸດແລ້ວເນາະ ຝົນເລີ່ມຢຸດແລ້ວ ເຮັດເສັ້ນທາງກໍເຮົາຍັງໄປງ່າຍຢູ່ນະເນາະ ເຮົາຍັງໄປງ່າຍຢູ່ ຖືວ່າໂອເຄຢູ່ໄດ໋ເສັ້ນທາງນີ້ ເພາະວ່າຝົນຢຸດແລ້ວ ເສັ້ນທາງເລີ່ມແຫ້ງແລ້ວ ເຮົາສາມາດສັນຈອນໄປໄດ້ສະບາຍຢູ່. ນີ້ ມື້ນີ້ ມາແຕ່ໃສເດ້ນີ້ນະ ອັນນີ້ ເພາະວ່າເຮົາຈະລົງຊ້າໆ ເພາະວ່າຖ້າເຮົາລົງໄວຢູ່ນະ ເຮົາອາດມີສິດພາດໄດ້ ສະພາບນີ້ເນາະ ກໍຖືວ່ານອນກິນຄຸບກ້ອນຫີນກັນເລີຍທີດຽວ. ເຂົາກຳລັງກໍ່ສ້າງ ໄດ້ໄໝ? ໂອ້ຍ ເອົາ ມາຮອດໝູ່ບ້ານແລ້ວ. ຕອນນີ້ເຮົາໄດ້ເຂົ້າມາຮອດໝູ່ບ້ານແມວແລ້ວເດ້. ຕອນນີ້ເຮົາກໍມາຍ່າງເລາະຫຼິ້ນໃນເດີ່ນໂຮງຮຽນເນາະ ໃນເດີ່ນໂຮງຮຽນຢູ່ໃນໝູ່ບ້ານເພິ່ນ. ໂອ້ຍ ວິວບັນຍາກາດນີ້ທຸກຄົນເອີຍ ຄືວ່າສ້າງສັນອະລັງການແທ້ນີ້ພຸ້ນ ເຕັມເລີຍ ຍາມມື້ເຊົ້າເດ້ນີ້ນະ. ອັນນີ້ຂະໜາດວ່າຍາມເດືອນ 6 ເດືອນ 7 ເດ້ ຍັງມີໝອກຂະໜາດນີ້ແລ້ວ. ຖ້າເປັນເດືອນນະເນາະ ເປັນເດືອນ 9 ເດືອນ 10 ນີ້ນະ ເດືອນ 11 ນີ້ຊິສ່ຳໃດໝອກນີ້ ທຳມະຊາດນີ້. ແຖວນີ້ເຮືອນບາງຫຼັງກໍຍັງເປັນເຮືອນແບບດັ້ງເດີມໄດ໋ທຸກຄົນເນາະ ຄືເຮືອນປະຈຳຊົນເຜົ່າ ຫຼື ເອກະລັກຊົນເຜົ່າເພິ່ນນັ້ນນະເນາະ. ນີ້ເປັນຫຼັງຄາມຸງຫຍ້ານະ ຍັງມີຢູ່ໄດ໋. ນີ້ເຮືອນແບບກະຕ໋ອບເນຍ ໂຕ ງາມຫຼາຍ. ນີ້ຢູ່ນີ້ຈະມີພູເຂົາອ້ອມເລີຍ ມີໝອກລົງພຸ້ນ. ສຸດຍອດ ສຸດຍອດ ສຸດຍອດ. ທາງໄປໄຮ່ໄປສວນພຸ້ນໄດ໋ນີ້. ໂອ້ ອິດສາຄົນຢູ່ເຂດພູດອຍເດ້ເນາະ. ງາມຫຼາຍ ງາມແຮງ. ນີ້ແຫຼະຄວາມງາມ ຫຼືວ່າມົນສະເໜ່ຄົນທີ່ຢູ່ໃນເຂດພູດອຍເນາະ. ຄັກໆ ແລະ ໝູ່ບ້ານເຮືອນ ແຕ່ວ່າເຮືອນນີ້ຍັງເປັນເຮືອນເອກະລັກຂອງເຂົາຄືກັນນະ ແຕ່ວ່າເຂົາມຸງສັງກະສີຊື່ໆ. ນີ້ ເນາະ. ນີ້ແຫຼະ ເປັນເຮືອນດັ້ງເດີມເລີຍໄດ໋ໂຕນີ້ນະ. ຫາເບິ່ງໄດ້ຍາກໄດ໋ທຸກຄົນເອີຍເນາະ. ນີ້ເຮືອນໃນສະໄໝກ່ອນເລີຍ ເປັນມຸງຫຍ້ານີ້ງາມເລີຍລະນີ້ນະ. ປັດຈຸບັນນີ້ບໍ່ມີແລ້ວໃດ໋ເນາະ ຫາເບິ່ງຍາກແຫຼະ. ນີ້ເນາະ ຫຼາຍປີແລ້ວ. ມັນຄ້າຍໆຄືເຮືອນຊົນເຜົ່າຕະຫຼຽງຫັ້ນແຫຼະ ແຕ່ວ່າຈະແຕກຕ່າງໄດ໋. ນີ້ແຫຼະ ເຮືອນແບບດັ້ງເດີມສະໄໝກ່ອນເລີຍແຫຼະນີ້. ອັນນີ້ເປັນເຮືອນຄົວເນາະ ເຮືອນຄົວ ເພິ່ນເຮັດເປັນເຮືອນຄົວແລ້ວ. ເມື່ອກ່ອນນີ້ເປັນເຮືອນທີ່ຢູ່ນີ້ເລີຍໄດ໋. ຕອນນີ້ກໍເລີ່ມເກົ່າແລ້ວ ເພາະວ່າເນື່ອງຈາກວ່າມັນຫຼາຍປີແລ້ວເນາະ. ຄົນຍຸກກ່ອນສະໄໝກ່ອນເຮັດ ແຕ່ວ່າຄົນຄູ່ມື້ນີ້ກໍອາດຈະເຮັດ ອາດຈະບໍ່ມັກຫັ້ນນະເນາະ ຈະບໍ່ມັກ ອາດຈະເຮັດໝົດໃໝ່ລະ. ແຕ່ວ່ານີ້ເປັນເຮືອນແບບດັ້ງເດີມເລີຍ. ໄປເອົາຫຍ້າໄຮ່ເນາະ. ໄປເຮັດຫຍ້າ. ໄປເສຍຫຍ້າໄຮ່ເລີຍ. ໄປເສຍຫຍ້າພຸ້ນ. ໂອ້ ຢູ່ພູເນາະ. ປູກເຂົ້າຫຼາຍບໍ່? ປູກເຂົ້າຫຼາຍບໍ່ປີນີ້? ບໍ່ ເຂົ້າບໍ່ຫຼາຍປານໃດ. ມັນກໍປູກເນາະ. ສ່ຳນັ້ນ. ເອົາ ພຸ້ນ ພຸ້ນ ໄຮ່. ອັນນີ້ເຮືອນ ໄປເຮັດເປັນເຮືອນຄົວບໍ່ດຽວນີ້? ອັນນັ້ນເຮືອນຄົວ ເຮືອນນອນອັນດຽວແຫຼະ ນຳກັນ. ເນາະ ນອນຢູ່ນີ້ບໍ່? ນອນຢູ່ຝັ່ງນັ້ນເນາະ. ນອນ ຕົວນີ້ເຮືອນຄົວ ເຮືອນຄົວ. ນອນຜູ້ດຽວ. ຢູ່ກັນຈັກຄົນຢູ່ເຮືອນນີ້? ໂອ້ 10 ປາຍ. ໂອ້ ຢູ່ເຮືອນຫຼັງນີ້ບໍ່? ເອີ ໝົດພຸ້ນນະ. ກັບເຮືອນຫຼັງນີ້ແມ່ນເບິດເວີຍ. ອັນນີ້ກໍແມ່ນບໍ່? ອັນນີ້ກໍເຮືອນພໍ່ເນາະ. ໝົດເທົ່ານັ້ນ ມັນອັນນັ້ນ. ເອົາຜົມເຄາະ. ຖ້າລູກເອົາເມຍກໍຢູ່ອີກຫຼັງໜຶ່ງເນາະ ຢູ່ອີກຫຼັງໜຶ່ງ ແຕ່ວ່າກິນຢູ່ນຳກັນເນາະ. ພໍ່ອັນນັ້ນ ພໍ່ບໍ່ມີ ມັນຕາຍ ຕາຍແລ້ວ ມີແຕ່ຍັງແມ່. ມັນມອມນ້ອງ. ເອົາ ຄຳເອີ້ນເດີ ຄຳເອີ້ນ. ແຫຼະ ມີຫຍັງນະ. ເອົາ ລູກເຕົ້າໄປໃສເບິດ? ລູກໄປໃສເບິດ? ໄປອັນນັ້ນ ເສຍຫຍ້າ. ໂອ້ ໄປເສຍຫຍ້າມາແລ້ວເນາະ. ເພາະວ່າເປັນລະດູເຮັດວຽກນະຊ່ວງນີ້ເນາະ. ຊ່ວງເອົາຫຍ້າສວນ. ອັນນີ້ໃຜ? ແມ່ເຈົ້າຫວາ? ບັນຊວນ ບັນຊວນ. ເນາະ ຕອນນີ້ຄົນກຳລັງເລີ່ມໄປໄຮ່ໄປສວນນຳແລ້ວ. ບັນຊວນ ບັນຊວນ ໄປເສຍຫຍ້າ ເສຍຫຍ້າໄຮ່ບໍ່? ສະບາຍດີ ຮັກແພງ ຮັກແພງ. ໄດ້ເຮືອນງາມແທ້ເນາະ ເປັນເຮືອນໄມ້ ເຮືອນໄມ້ແປ້ນເນາະ. ເຮືອນໄມ້ແປ້ນນີ້ກໍຫາເບິ່ງຍາກໄດ໋ເນາະ. ເຮັດເຮືອນງາມແທ້ນີ້ເນາະ. ບໍ່ໄດ້ໄປເສຍຫຍ້າໄຮ່ເນາະ. ໂອ້ ປູກດອກໄມ້ອີກນີ້. ລູກໄຫ້ແລ້ວ ລູກໄຫ້ແລ້ວ. ລູກຊາຍຫຼືລູກຍິງ? ຍິງ. ອາກັນເນາະ. ນີ້ແຫຼະ ລັກສະນະເຮືອນຊານບ້ານຊ່ອງ ເອກະລັກຂອງພີ່ນ້ອງຊົນເຜົ່າກະໂດເຮົາເນາະ. ນີ້ ໂອ້ ເພິ່ນກາເບຍກາເຟໄດ້ຢູ່ນີ້ເນາະ. ນີ້ ປູກກາເຟໄດ້ຢູ່ນີ້. ເພິ່ນກຳລັງເພາະພັນຕົ້ນກາເຟ ເພາະວ່າເຂດນີ້ປູກກາເຟໄດ້ສະບາຍເລີຍ ເປັນໝາກງາມ ແລະກາເຟກະໄດ້ລາຄາສູງຢູ່ໃດ໋ເນາະ ເຂດນີ້. ແຕ່ວ່າມັນຕົ້ນກະລາຄາຕົກເນາະ ມັນຕົ້ນລາຄາຕົກ ເພິ່ນກະເລີ່ມຫັນມາເຮັດກາເຟແລ້ວນີ້ເນາະ. ປູກຫຼາຍບໍ່ກາເຟ? ກຳລັງປູກບໍ່? ປູກຈັກເຮັກຕາແຫຼະ? ນີ້ເນາະ ຢູ່ນີ້ເນາະ. ແຕ່ມັນເດ້ ມັນຕົ້ນປູກຫຼາຍບໍ່? ບໍ່ໄດ້ຫຼາຍ ສ່ຳໃດ. ສ່ຳໃດເນາະ. ປີນີ້ກໍເລີ່ມຫຼຸດຜ່ອນລົງແດ່ແລ້ວເນາະ ເພາະວ່າລາຄາມັນຖືກເນາະ. ປູກຫຼາຍກໍມັນບໍ່ງາມ. ໂດຍ ດິນບໍ່ດີເນາະ. ຢູ່ກັນໃນເຮືອນຈັກຄົນ? ສີ່ຄົນ. ກັນໄປໄຮ່ໄປສວນເບິດເນາະ. ມັນເດັກ. ເອື້ອຍລະລົງເຮືອນຕ່າງຫວາ? ກັບຜົວເນາະ. ອ້າຍເພິ່ນໄດ້ໄປໃສລະ? ອ້າຍ ຜົວນະ ຜົວເຈົ້າຫະ? ໄປເຮັດຫຍັງ ໄປເຮັດນັ້ນນີ້. ເອົາໄດ້ຫຍັງ ສັກເຂົ້າ. ສັກເຂົ້າໄຮ່ບໍ່? ບໍ່ແມ່ນ. ຫຼົກຫຍ້າ ຫຼົກຫຍ້າບໍ່? ເອີ ໄປເຜົາຖ່ານ. ເອົາ ດຽວເຮົາໄປເລາະຫຼິ້ນແຖວບ້ານກ່ອນເດີ ເອີຍເດີ. ຄຳເອີນ ຄຳເອີນ. ໂອ້ ງາມເດ້ ເອົາໄມ້ກົມມາເລີຍ ເຮັດຂ້າງເຮືອນຂ້າງຫຍັງນີ້ ນີ້ ຕົ້ນໄມ້. ໂອ້ ໄອເດຍດີນະ. ດິນເສົານີ້ ຈະຫຼໍ່ດິນປູນເອົາ. ບັນຊວນ ບັນຊວນ ໄປໃສ ໄປໃສ ພາກັນໄປໃສນີ້ນະ? ໄປເສຍຫຍ້າບໍ່? ເອົາຫຍ້າສວນເນາະ ໄປສະໝວຍບໍ່? ຊິຍ່າງໄປເນາະ ຍ່າງ. ເອົາຄັກເດ້ ມີກອກສູບນີ້ເນາະ ກອກໂດ ຫຼືອັນນີ້ຈຸກແກງກິນ. ໄປຫາປາເນາະ ອະນອກ ອະນອກ ອັນຊອກບວຍ ຊອກປາ ໄປຊອກປາ. ຄືໄດ້ຫຼາຍແທ້ ເອົາໄປຂາຍ. ໂອ້ ເພິ່ນຈະເອົາໝາກໄມ້ໄປຂາຍຢູ່ສະໝວຍເດ້ ຢູ່ເມືອງ. ເປ້ໃສ່ກະຕ່າໄປເລີຍນີ້. ນີ້ ອັນນີ້ແມ່ເພິ່ນນີ້ກຳລັງຊິຍ່າງໄປບ້ານອາຈຶ່ງເດ້ເນາະ ອາຈຶ່ງດີແລເດ້ທຸກຄົນ ທີ່ເຮົາເຄີຍໄປຖ່າຍບຸນລະປືບນະ ບຸນລະປືບຢູ່ອາຈຶ່ງດີແລນີ້ເດ້ເນາະ. ນີ້ ອັນນີ້ເພິ່ນມາຢາມພີ່ນ້ອງຢູ່ນີ້ ເພິ່ນກຳລັງຊິເມືອເດ້ນີ້. ພວກແມ່ລະຢູ່ອາຈຶ່ງດີແລເນາະ. ອັນນີ້ອາເມາະເນາະ. ອາເມາະ ອາເມາະນີ້ນະ. ໄດ້ກະຕ່າຍນີ້ນະ. ເນາະ ເອົາ ຊິໄປໃສນີ້ນະ? ຮະ ຮະ ອັນນີ້ກະຊິໄປນຳເຂົາອີກນະ. ເປ້ກະຕ່າ ໜັງສືສະບຽງ ດຽວຈະຝາກລົດໄວ້ຢູ່ນີ້ແຫຼະ ເພາະວ່າເມື່ອກີ້ນີ້ເຮົາຝາກໄວ້ຢູ່ຊົນບ້ານພຸ້ນ ຢູ່ປ່າພຸ້ນໃດ໋. ພໍດີອ້າຍເພິ່ນເຈົ້າຂອງຮ້ານແນະນຳ ເພິ່ນວ່າໃຫ້ເອົາເຂົ້າມາບ້ານເນາະ ເພື່ອປ້ອງກັນເຄື່ອງຂອງຫັ້ນນະເນາະ. ເຄື່ອງຂອງ ເພາະວ່າມີເຄື່ອງຂອງນຳເດ້ ກະເປົາຢ່າງນັ້ນນີ້ນະ ຢ້ານມັນຈະເສຍຫາຍມານະ. ເພິ່ນວ່າເພື່ອຄວາມປອດໄພ ເອົາມາຝາກຢູ່ເຮືອນເພິ່ນນີ້ແຫຼະເນາະ. ນີ້ແຫຼະ ສ່ວນຫຼາຍເຄື່ອງຂອງນີ້ເອົາມາຈາກຫວຽດເລີຍແຫຼະເນາະ. ສ່ວນຫຼາຍຢູ່ພີ້ເອົາມາຈາກຫວຽດ ແລ້ວກະບາງບ່ອນນີ້ກະຂາຍເປັນເງິນຫວຽດເລີຍເດ້ເນາະ. ແຖວນີ້ເງິນລາວ. ມີແຕ່ແຖວອັນຊາຍແດນຫວຽດ ຕະໂລຍເນາະ ແຖວເຂດຕະໂລຍ ຊາຍແດນທາງຫຍັງ ອາຫຍັງ ອາເຊີ ອາໂຊກ ອາໂຊກເນາະ. ແມ່ນ ທາງນັ້ນເຂົາເງິນຫວຽດກະໄດ້ ແມ່ນ ເງິນຫວຽດກະໄດ້ ເງິນລາວກະໄດ້ນີ້ແຫຼະເນາະ. ເອົາ ອັນນີ້ເປັນສິນຄ້າຕາມເຂດຊາຍແດນ ເປັນເລື່ອງປົກກະຕິເນາະ ບໍ່ວ່າຖ້າພາກໃຕ້ເຮົາກະໄປເອົາຈາກໄທເນາະ. ເອົາ ດຽວຫາເລາະຫຼິ້ນບ້ານກ່ອນ. ອັນນີ້ເຮືອນຊານນີ້ຍັງເປັນຮູບແບບດັ້ງເດີມຢູ່ເນາະ ບາງບ່ອນເຂົາກະມຸງຫຍ້າ ທີ່ເປັນຫຼັງຄາອ້ອມໆນະ. ນີ້ໆ ຄືເຮືອນຫຼັງນີ້ແຫຼະ ນີ້ເດ້ ເປັນເຮືອນດັ້ງເດີມເລີຍແຫຼະນີ້. ນີ້ເປັນເຮືອນດັ້ງເດີມເລີຍ ເຂົ້າໄປຫຼິ້ນໄດ້ເນາະ. ຂັບເອີນ ຂັບເອີນ ປະຕູອັດໂອໂຕ້ເລີຍນະເນາະ ປະຕູນີ້. ເດ້ ເພາະວ່າເພິ່ນໃສ່ໄມ້ຢູ່ນີ້ ຈະອັດເປັນໂອໂຕ້ເລີຍ ກຶບ ເນາະ. ນີ້ ອັນນີ້ເປັນໂອໂຕ້ເລີຍເນາະ. ນີ້ແຫຼະເນາະ ອັນນີ້ເຮືອນແບບດັ້ງເດີມສະໄໝກ່ອນເລີຍນີ້ເນາະ ເຮືອນປະຈຳຊົນເຜົ່າກະໂດເຮົາເລີຍເນາະ. ງາມເດ້ ງາມເນາະ ຫາເບິ່ງໄດ້ຍາກແລ້ວເນາະ ຫາເບິ່ງໄດ້ຍາກແລ້ວນີ້. ຄົນທຸກຄົນຍາກ. ເພາະວ່າເຮືອນນີ້ເປັນເຮືອນແບບຊົງດັ້ງເດີມເນາະ ຊົງດັ້ງເດີມ. ຍັງມີຢູ່ ຢູ່ນີ້ຍັງມີຫຼາຍ. ໂອ້ ງາມ ງາມ ງາມເນາະ ງາມຫຼາຍນີ້. ໂອ້ ປູກກາເຟຫຼາຍເນາະ. ກາເຟສາຍພັນຫຍັງນີ້ນະ? ກາເຟສາຍພັນຫຍັງ? ບໍ່ ອັນຊື່ກາເຟນີ້ສາຍພັນຫຍັງ? ກາເຟຕີມໍບໍ່ ຫຼື ກາເຟນ້ອຍ. ໂອ້ ໂອ້ ໂລ 25,000. ເອີ ໂລ 25,000 ກີບ. ເອີ ແມ່ນ. ໝາກແຫ້ງບໍ່ ຫຼືໝາກສຸກ? ໝາກສຸກ. ເອີ ເປັນລູກເນາະ. ເອີ ເປັນລູກ ບໍ່ໄດ້ ໝາກແຫ້ງ ໝາກປຽກ ຂາຍປຽກເລີຍ. ຂາຍດິບບໍ່ ຫຼືຂາຍແຫ້ງ? ຂາຍດິບ. ເອີ ຂາຍຢູ່ແຖວປາກຊ່ອງ. ເອີ ປາກຊ່ອງພຸ້ນ. ເອີ ຕາກແຫ້ງເລີຍໂລ 40,000. ເອີ ໂອ້ ຂາຍປຽກໆເລີຍໂລ 25. ເອີ ເອີ ນີ້ແຫຼະເນາະ ແບບຊົງດັ້ງເດີມນະ. ເອີ 20 ປີ. ຢູ່ກັນຈັກຄົນຢູ່ເຮືອນນີ້? ເອີ ກໍຍັງສາມຄົນ. ເອີ ຢູ່ກັບຜົວກັບລູກເນາະ. ເອີ ເອີ ນີ້ລູກ ນີ້ລູກຊາຍຜູ້ດຽວນີ້ ເນາະ. ນີ້ ເອີ ລູກຊາຍ ເປັນເຮືອນພາຢູ່ກາງເນາະ. ອັນນີ້ເປັນເຮືອນປະຈຳຊົນເຜົ່າແຫຼະເນາະ ປະຈຳຊົນເຜົ່າກະໂດນະ. ເຮັດໄປເລີຍກິນນີ້ ເຮັດແກງຫອຍ ແກງຫອຍ. ເອີ ຜ່າຕັດ. ເອົາ ອາດຊິທຸກຍາກ ທຸກຍາກ ພາຍນອກ ແຕ່ວ່າມີຄວາມສຸກທາງໃຈກໍຄັກໄດ໋ເນາະ. ເອີ ເນາະ ເອີ ຢູ່ກັນດ້ວຍຄວາມຖືກຕ້ອງປອງດອງກັນກໍດີແຫຼະເນາະ. ເອີ ນີ້ ເອີ ຜ່າຕັດ. ໂອ້ ເປັນຫຍັງ? ອັນມົດລູກ ອັນນີ້ ເອີ ຈັກເປັນໜັງຫວຽດ ຜ່າຕັດ ຫວຽດ. ເອີ ບໍ່ ໃສ່ຂາດ. ໂອ້ ໃສ່ຂາດ. ວ້າວ ຈັກປີແລ້ວ? ຜ່າຕັດໄດ້ຈັກປີແລ້ວ? ເອີ 7-8 ປີ ເນາະ. ເອີ ຂຶ້ນໄດ້ບໍ່? ເອີ ເອີ ໄດ້. ດຽວຂຶ້ນໄປຫຼິ້ນນຳກ່ອນ. ເກືອບປຽກຕົ້ນນ້ຳເມື່ອກີ້ນີ້. ເອີ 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 ຕົ້ມນ້ຳຫັ້ນນະ. ເອີ ເອົາ ແຕ່ງອາຫານໂລດເດີ ເຮັດໂລດເດີ ເຮັດໂລດເດີ. ແຕ່ງອາຫານຫັ້ນນະ ແຕ່ງອາຫານ. ເອີ ເອົາ ນີ້ ເຈົ້າເລີຍເຕັບ. ເອີ ໃຜໄປຫາຫອຍ? ເອື້ອຍໄປຫາ. ເອີ ໄປຫາຢູ່ຫ້ວຍ ຫ້ວຍຢູ່ໃສ? ຫ້ວຍຕາເວັນຫັ້ນນະ ເຮັດຄົວ. ເອີ ເນາະ. ເອີ ເອີ ນີ້ເນາະ. ເອົາ ຄຳເອີ້ນ ຄຳເອີ້ນ. ເອົາ ດຽວຊິໄປເລາະຫຼິ້ນແຖວບ້ານກ່ອນເດີເອື້ອຍເດີ. ເອີ ຄຳເອີ້ນຫຼາຍໆ ຂອບໃຈຫຼາຍໆ. ເອື້ອຍຊື່ຫຍັງ? ອີອຽນ ອີອຽນ ອີອຽນ. ເອີ ເອື້ອຍອີອຽນເນາະ. ເອື້ອຍອີອຽນ. ເອີ ອີອຽນ. ບ້ານເກີດເອື້ອຍກໍຢູ່ບ້ານແມວເລີຍບໍ່? ບ້ານແມວ. ເອີ ເອີ ເນາະ ຄົນຢູ່ບ້ານນີ້ເລີຍນະ. ອັນນີ້ຄືເຮືອນເພິ່ນເອງນີ້. ໂອ້ ຄັກ ປະຕູເຮືອນນີ້ເຮັດໂອໂຕ້ເລີຍ ເຮັດໂອໂຕ້ເລີຍເນາະ. ເວລາເຮົາອອກນີ້ກໍຈະອັດໂອໂຕ້ແລ້ວເດ້ນີ້. ນີ້ ຖືວ່າເປັນໄອເດຍທີ່ດີນະເນາະ ໄອເດຍທີ່ດີຢູ່. ນີ້ເດີ ເດີ ຊຶບ ຈຶ້ມ ເອີ ເອົາ ຄຳເອີ້ນເດີ ເດີ ເອື້ອຍອີອຽນເນາະ. ດຽວເຮົາຈະເລາະແຖວໝູ່ບ້ານກ່ອນ. ເຄື່ອງປູກຂອງຝັງນີ້ ໂອ້ຍ ອຸດົມສົມບູນອີ່ຫຼີ ເພາະວ່າດິນເຂົາດີໄດ໋ແຖວນີ້ເນາະ. ດິນດີ. ໂອ້ ນ້ອງໆລ້າງຈານລະ. ໂອ້ ດຸແທ້ ບັນຈວນ ບັນຈວນ. ວ້າວ ເຮັດຫຍັງ? ໂອ້ ລ້າງຖ້ວຍລ້າງຈານແລ້ວນີ້ນະເນາະ. ນ້ອຍໆໜຶ່ງຮູ້ຊ່ອຍວຽກພໍ່ແມ່ແລ້ວນີ້ນະ. ນີ້ ໂອ້ ຄືດຸແທ້ ດຸແທ້. ປ້າ ຮູ້ຊ່ອຍວຽກພໍ່ແມ່ແລ້ວນີ້ນະ. ລ້າງຖ້ວຍລ້າງຈານແລ້ວໄດ໋ນີ້. ເອີ ເນາະ ເປັນໄດ໋ນ້ອຍໆນີ້ເນາະ. ເອີ ແຕ່ແຖວເມືອງໃຫຍ່ເຮົານີ້ບໍ່ຮູ້ເຮັດສ່ຳໃດນີ້ນະ ຫຼິ້ນແຕ່ໂທລະສັບເນາະ. ແຕ່ວ່າເຂດຊົນນະບົດນີ້ຮູ້ຊ່ອຍວຽກພໍ່ແມ່ເລີຍນ້ອຍໆນີ້ນະ. ນີ້ນະ ເອີ ນີ້ ລ້າງຖ້ວຍລ້າງຈານ. ວ້າວ ໂອ້ ດຸ ດຸ ດຸຫຼາຍ. ດີ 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 ເກັ່ງ ເກັ່ງ ຄຳເອີ້ນເດີ. ໂອ້ ເຮືອນວັດທະນະທຳຍັງມີຫຼາຍໄດ໋ທຸກຄົນ. ຊອຍໄປ ຈະມີຮົ້ວ ບໍ່ຈຳເປັນຕ້ອງໃສ່ວັດຖຸຈາກໂຮງງານ ແຕ່ວ່າຊາວບ້ານຜະລິດວັດຖຸຈາກທຳມະຊາດເອງ ກໍຄືຈາກໄມ້ໄຜ່. ເອີ ນີ້ແຫຼະ ອັນນີ້ຍັງເປັນເຮືອນແບບຊົນເຜົ່າກະໂດເຮົາຄືເກົ່າ. ບັນຊວນ ເນາະ ມາເລາະຫຼິ້ນເດີ. ເອີ ເຮືອນແບບດັ້ງເດີມເລີຍເນາະນີ້ເນາະ. ເອີ ເຮືອນແບບກະໂດເຮົາໄດ໋ນີ້ເນາະ ມຸງຫຍ້າຫຼັງຄາ. ເອີ ເຮັດຫຍັງບໍ່ໄດ້ໄປເສຍຫຍ້າສວນເນາະ. ເອີ ເອີ ພໍ່ແຫຼະຄາເບິ່ງເດັກນ້ອຍ ເອົາລູກເອົາຫຼານຢູ່ເຮືອນນະ. ເອີ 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 ຜູ້ຍິງແຫຼະອອກໄຮ່ອອກສວນແຫຼະເນາະ ກັບຜູ້ຊາຍ. ນີ້ກໍມີເດ້ ໃຫຍ່ເດ້ບ້ານນີ້ເນາະ. ເຮົາຍັງບໍ່ຮູ້ຈຳນວນ ດຽວເຮົາພໍ້ຄົນທີ່ຮູ້ຈຳນວນຂໍ້ມູນໝູ່ບ້ານແລ້ວ ເຮົາຈັ່ງຖາມເນາະ ວ່າມີຈັກຫຼັງຄາເຮືອນຢູ່ໝູ່ບ້ານນີ້. ໝາກໄມ້ນີ້ເນາະ. ໂອ້ ສຸກແລ້ວ ປູກໝາກໝີ່ເນາະ ຂະໜູນສຸກແລ້ວເນາະ. ເຮັດຮົ້ວເພື່ອປ້ອງກັນສັດລ້ຽງເລີຍນີ້ເນາະ. ໄມ້ໄຜ່ນີ້ກໍໜ້າຈະກຸ້ມຫຼາຍປີຢູ່ແລ້ວ ນີ້ແຫຼະ. ໂອ້ ເໝືອນກັບເດືອນ 11 ເລີຍ ມີນົກແກ່ນແວ່ນຮ້ອງນີ້ເນາະ. ອັນນີ້ເປັນເຮືອນແບບດັ້ງເດີມເລີຍເນາະ. ງາມໆ ເນາະ. ຖ້າເຮົາປະຍຸກໃຊ້ເຮັດຣີສອດນີ້ໄດ້ເລີຍໄດ໋. ມຸງຫຍ້າຫຼັງຄາ ເຮືອນວັດທະນະທຳຊົນເຜົ່າກະໂດເລີຍແຫຼະນີ້ນະ. ເນາະ ບາງຄົນກໍຍັງອະນຸລັກຮັກສາໄວ້ ເນື່ອງຈາກວ່າເງື່ອນໄຂຈະເຮັດເຮືອນດິນກໍອາດຈະບໍ່ມີພຽງພໍນະເນາະ. ບາງຄົນກໍເຮັດແຫຼະ ເຮັດເປັນເຮືອນດິນ ແລ້ວກໍມີເຮືອນໄມ້. ນີ້ ວ້າວ ມີຮອດຕົ້ນອາໂວກາໂດໄດ໋. ເອົານີ້ ຕົ້ນອາໂວກາໂດກໍມີໄດ໋. ນີ້ ປູກອາໂວກາໂດກິນເລີຍ. ບັນຊວນ ບັນຊວນ ມາແຕ່ໃສ? ໄດ້ໄປມາເຮັດໄຮ່. ແຂງແຮງ ແຂງແຮງ ແຂງແຮງ. ໂອ້ ມາແຕ່ ເອົາ ເສຍຫຍ້າໄຮ່ບໍ່? ຖືພ້າຖືມີດ ເສຍຫຍ້າໄຮ່ເດ້. ປູກກາເຟຫຼາຍບໍ່ຢູ່ສວນ? ປູກແຕ່ເຂົ້າເນາະ. ໂອ້ ເຮືອນນັ້ນນະ ງາມເດ້ເນາະ. ນີ້ ເປັນເຮືອນໄມ້ເດີຢູ່ນີ້. ນີ້ ສຽງນົກແກ່ນແວ່ນຮ້ອງແລ້ວ. ເໝືອນເດືອນ 11 ເດືອນ 12 ນີ້ ອາກາດຈະປ່ຽນໄປໄດ໋. ໂອ້ ນີ້ຈະເຮັດ ນີ້ ເປັນເຮືອນໄມ້ເດ້ນີ້. ນີ້ ເປັນເຮືອນໄມ້ເສົາກົມເລີຍເນາະ. ໃສ່ເສົາກົມທາສີ ໂອ້ ງາມເດ້ເນາະ ເຮືອນໄມ້. ນີ້ ເສົາກົມເລີຍ ໄມ້ເປັນລຳເລີຍເດ້ເນາະ. ກົມໆ ເລີຍນີ້ ເຫັນບໍ່ ຄືຄາງນີ້ ມົນໆ ກົມໆ ເລີຍໄດ໋ເນາະ. ບໍ່ໄດ້ເອົາເປັນໄມ້ຫຼ່ຽມໄດ໋ ເພິ່ນຈະເອົາໄມ້ກົມເລີຍເຮັດນີ້. ໂອ້ ແຕ່ລະເຂດທ້ອງຖິ່ນກະເຮັດແຕກຕ່າງກັນໄດ໋. ນີ້ ອັນນີ້ເປັນເຮືອນດັ້ງເດີມເກົ່າເນາະ ໃນເມື່ອກ່ອນນັ້ນແຫຼະ ແຕ່ພໍ່ແມ່ເຮັດນະເນາະ ແຕ່ເມື່ອກ່ອນແຫຼະ. ແຕ່ປັດຈຸບັນນີ້ກະເກັບຮັກສາໄວ້ເດ້ ອາດຈະເຮັດເປັນເຮືອນຄົວແລ້ວເນາະ. ແຕ່ວ່າບາງຄົນກໍອາດຈະຍັງຢູ່ຢູ່ເນາະ ເພາະວ່າອ້າຍເອື້ອຍນ້ອງຫຼາຍຄົນເດ້ ອ້າຍເອື້ອຍນ້ອງຫຼາຍຄົນນີ້ ຈະຍັງຢູ່ເຮືອນເດ້ເນາະ ເຮັດເປັນເຮືອນຄົວແລ້ວ ນອນຢູ່ນີ້ນຳກໍມີ. ອັນນີ້ນອນ ກິນເຂົ້າກິນນ້ຳຢູ່ນີ້ໄດ້ກໍໄດ້ ແຕ່ງຢູ່ຄົວກິນໄດ້ເນຍ ເຮືອນຄົວ. ຊຽບ ບັນຊວນ. ບັນຊວນ ບັນຊວນເນາະ. ອັນນີ້ເປັນເຮືອນດັ້ງເດີມ ຊົງດັ້ງເດີມເລີຍເນາະ. ບ່ອນເກັບກະຕົງກະຕ່າເລີຍໄດ໋ນີ້ ນີ້ເຮັດຫຼາຍເລີຍ. ໂອ້ ງາມໄດ໋. ອັນນີ້ສີມືຄົນຜູ້ເຖົ້າຜູ້ແກ່ລະເຮັດໄດ້ນີ້ ຫຼາຍ. ໂອ້ ເປັນໄຫດັ້ງເດີມບູຮານເລີຍນີ້. ໂອ້ ຫາເບິ່ງໄດ້ຍາກເດ້. ໂອ້ ຊິໄປຕີຜ້າ. ໂອ້ ອັນນີ້ເລາະຊື້ນີ້ ເລາະຊື້ນຳເຂົາຈັ່ງຊີ້. ເອົາເມືອໂຕໃດມັນ ເຮົາໄດ້ເຮັດອັນແນວອື່ນກໍເອົາມ້ຽນ. ເພາະວ່າມັນເປັນເດັກທີ່ມີຄຸນນະພາບເນາະ. ແມ່ນ. ເຮືອນນາຍບ້ານຢູ່ໃສ ເຮືອນນາຍບ້ານນີ້? ໂອ້ ພຸ້ນເຮືອນນາຍບ້ານ. ທາງສົນເນາະ. ລາວຊື່ຫຍັງ? ຊື່ອັນນັ້ນ ອຳນິວ. ອຳນິວ. ນາຍບ້ານອຳນິວ. ແມ່ນ. ບ້ານເຮົານີ້ມີຈັກຫຼັງຄາເຮືອນ ບ້ານເຮົານີ້? ບ້ານເຮົານີ້ 100 ປາຍຫຼັງຄາ. ຮ້ອຍເທົ່າໃດ? ໄດ້ຍິນວ່າພວກໃນບ້ານນັ້ນ ພວກຈົດລາຍຊື່ລະອຽດກະ 130. ໂອ້ ໃຫຍ່ແນ່ເນາະ. ໃຫຍ່ ຈັກແມ່ນ ໃຫຍ່ ຈັກບໍ່ ເນາະ. ພຸ້ນຢູ່ຖຽງກະຈັກເທົ່າໃດຫຼັງ. ເຈົ້າ ເຈົ້າ ເຈົ້າ. ສະແດງວ່າເຂົ້າມາບ້ານເຮົານີ້ກໍເປັນແຕ່ບ້ານເຮົາບ້ານດຽວ ບ້ານອື່ນບໍ່ມີບໍ່? ບໍ່. ບ້ານດຽວ. ຢ້ານວ່າໄປບ້ານອື່ນນີ້ບໍ່ມີເນາະ. ບໍ່ມີ ມີແຕ່ບ້ານດຽວໝົດ. ໂດຍ ໂດຍ ໂດຍ. ໂອ້ ພູເຂົາອ້ອມເລີຍເນາະ ສວຍປານນີ້ຍັງມີໝອກເດ້. ນີ້ແຫຼະເປັນພາບບັນຍາກາດຢູ່ທີ່ບ້ານແມວເມືອງສະໝວຍເດີເນາະ. ເອົາ ວິດີໂອນີ້ກໍຄິດວ່າເຮົາຈະໂຈະພຽງເທົ່ານີ້ກ່ອນເດີເນາະ. ຫວັງວ່າວິດີໂອນີ້ກໍຈະເປັນການນຳສະເໜີເລື່ອງລາວວິຖີຊີວິດຂອງພີ່ນ້ອງຊົນເຜົ່າກະໂດເນາະ ໃນເມືອງສະໝວຍ ແຂວງສາລະວັນນະ. ໂອ້ ໝູ່ບ້ານນີ້ກໍເຮົາເຫັນວ່າຄົນໃນໝູ່ບ້ານກໍນິໄສດີໆເດ້ເນາະ ເຂົາກໍໃຫ້ຄວາມທັກທາຍສະບາຍດີກັບເຮົາຢ່າງດີເລີຍແຫຼະເນາະ ມ່ວນຊື່ນຫຼາຍມາໝູ່ບ້ານນີ້ກໍ. ເອົາເນາະ ສຳລັບວິດີໂອນີ້ເຮົາກໍຂໍຈົບພຽງເທົ່ານີ້ກ່ອນເດີເນາະ. ບາຍບາຍ ຂອບໃຈຫຼາຍໆ. ເຮືອນນ້ອງທາງໃດ? ເຮືອນນ້ອງທາງໃດ? ໂອ້ຍ ງາມໆ ເນາະ.